ສະບາຍດີເນາະພີ່ນ້ອງ, ຕອນນີ້ນ້ອງຕາຍກະຊິພາມາເບິ່ງໂຮງຮຽນ ໂຮງຮຽນອີ່ຫຍັງເກາະລະສາວ? ວິສະນຸວິທະຍາ. ນີ້ເນາະ ມາເບິ່ງໂຮງຮຽນຢູ່ຝັ່ງລາວເນາະພີ່ນ້ອງ. ຕອນນີ້ກະຊິມາຮັບຫຼານເນາະ ມາກັບລະສາວ. ປາດ ພີ່ນ້ອງ ບໍ່ເຄີຍມາຈັກເທື່ອ. ປາດໂທ້ ແມ່ນບໍ່? ບໍ່ ນີ້ຫຼັງນີ້ເນາະ ຫ້ອງຕາຫຼານ. ດຽວ ອັນນັ້ນ ລະສາວເພິ່ນຊື້ຂອງໄປຝາກນາຍຄູນຳເນາະ. ນີ້ ໂອ້ ໂຮງຮຽນຄັກເວີຍ. ອັນນີ້ແຖວນີ້ຊິແມ່ນເພິ່ນໜ້າຈະມີສອນພາສານຳໄດ໋ພີ່ນ້ອງ ມີຫຼາຍບ່ອນເນາະ. ນີ້ກໍຄືເຂົາຈະມາຮັບລູກຮັບເຕົ້າເຂົາເນາະ. ໄປລະ ໄປໄດລະສາວ ໄປຕິລະສາວ ຢູ່ໃສ? ນີ້ເນາະພີ່ນ້ອງ ໄປລະ ໄປ ສະບາຍດີ. ຂອງຝາກ ເອົາມາຝາກສາຄູເນາະພີ່ນ້ອງ. ນີ້ ໄປລະ ໄປ ໂຕຫຼານ ນີ້ ໂດດ ນີ້ໄງ ນີ້ໄງ ມາແລ້ວ ມາແລ້ວ. ໄປ ມ່ວນບໍ່ເຂົ້າໂຮງຮຽນ? ພີ່ນ້ອງ ພີ່ນ້ອງ ໂຮງຮຽນ ໂອ້ ດຽວຊິພາໄປຂຶ້ນ ຂຶ້ນໜ້າບໍ່? ຂຶ້ນຫຼັງບໍ່ ຫຼືຂຶ້ນໜ້າ? ໄປ ເຫັນແລ້ວ ໄປ ເດ້ແມ່ ແມ່ຢູ່ເທິງ. ນີ້ເນາະພີ່ນ້ອງ ຊື່ຈັ່ງໃດເກາະ? ນາງເບນນີເນາະ. ດຽວຊິໄປຖາມກ່ອນ ໄປຮັບຫຼານ. ໂອ້ ນີ້ ນີ້ເນາະພີ່ນ້ອງ ອັນນີ້ກໍຈະເປັນ ນ້ອງຕາຍກໍບໍ່ຮູ້ຄືກັນວ່າເປັນອີ່ຫຍັງ. ດຽວຊິໄປຫາຫຼານກ່ອນ. ນີ້ ໂອ້ ໃສເດ ພີ່ນ້ອງ ພີ່ນ້ອງ ເດັກນ້ອຍກໍຊິຫຼາຍຄົນເຕີບ. ດຽວ ອັນນັ້ນ ສະບາຍດີ. ອັນນັ້ນ ນາງເບນນີຢູ່ໃສເດ? ໂດຍແມ່ນ ໃສ ເບນນີ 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 ກັບ ກັບ ເອົາກະເປົາ. ນີ້ເນາະພີ່ນ້ອງ ຫຼານສາວ ຈະໄດ້ຮຽນມື້ນີ້ມ່ວນບໍ່? ໄປ ຢ່າແລ່ນ ຢ່າແລ່ນ ໃຈເຢັນໆ. ໂຮງຮຽນຊື່ຈັ່ງໃດນີ້ ໂຮງຮຽນ? ແມ່ນ ແມ່ມາຮັບ. ໂຮງຮຽນຊື່ຈັ່ງໃດ ໂຮງຮຽນ? ຮະ? ມ່ວນບໍ່ຮຽນມື້ນີ້? ມ່ວນບໍ່ຮຽນມື້ນີ້? ຮະ? ເດ້ລົດ ລົດ ເດ້ ຈື່ຢູ່ບໍ່ລົດ? ໃສ? ເອົາມາຄັນໃດ? ເນາະພີ່ນ້ອງ ໂຮງຮຽນ ໂອ້ ໂຮງຮຽນອີ່ຫຍັງວະ? ນ້ອງຕາຍກໍບໍ່ຮູ້ຄືກັນວ່າໂຮງຮຽນອີ່ຫຍັງ. ເຂົ້າໄປເນາະພີ່ນ້ອງ ເຂົາຈະມາຮັບລູກຮັບຫຼານ. ໂຮງຮຽນຊື່ຈັ່ງໃດເກາະ ນ້າສາວ? ວິສະນຸວິທະຍາ. ວິສະນຸວິທະຍາເນາະ. ນີ້ນັກຮຽນ ນັ່ງຖ້າແຕ່ອີ່ຕົນແນມທາງຢູ່. ອັນນີ້ແມ່ນຢູ່ປາກເຊເດີພີ່ນ້ອງ ແຖວປາກເຊ. ຕອນນີ້ກໍມາແຕ່ຮັບຫຼານເນາະພີ່ນ້ອງ. ທາງນີ້ກໍຊິແມ່ນເມືອງປາກເຊເດີ. ອັນນັ້ນນ້າສາວເພິ່ນມາຮັບ ເພິ່ນມາຮັບລູກ ເພິ່ນກໍມາຮັບຄູ່ມື້ເນາະພີ່ນ້ອງ. ເພາະວ່ານ້ອງເພິ່ນ ຫຼານນະ ໄດ້ກິນເຂົ້າຢູ່ໂຮງຮຽນ. ທີ່ນ້ອງຕາຍພາກສຽງເອົານີ້ກໍຄື ມັນ ຫຼານເປີດເພງເນາະພີ່ນ້ອງ ຢ້ານມັນຕິດລິຂະສິດ. ນີ້ກໍຊິຍົວເຍຍຍົວເຍຍແດ່ຈັກໜ້ອຍ ເພາະວ່າຢູ່ເຮືອນນ້າສາວເຂົາເຈົ້າມາຫຼິ້ນເນາະ. ນີ້ກໍຊິແມ່ນຖະໜົນເນາະພີ່ນ້ອງ ຖະໜົນເມືອງປາກເຊ. ການສັນຈອນກໍສະດວກສະບາຍເນາະ ເພາະວ່າເພິ່ນມີລົດເດ້ ເວລາໄປເອົາ ຫຼືວ່າໄປຮັບເນາະພີ່ນ້ອງ ໄປເອົາ ຫຼືວ່າໄປຮັບຫຼານ ເພິ່ນກໍຈະຂັບລົດໄປແບບນີ້ເລີຍ. ນ້ອງຕາຍກໍບໍ່ຮູ້ຄືກັນ ຄັ້ງແລກເນາະ ກຳລັງເຄີຍມາຄືກັນ ເພາະວ່າບໍ່ເຄີຍເຫັນ ເຄີຍເຫັນແຕ່ ໂຮງຮຽນໃນບ້ານນອກເດ້ພີ່ນ້ອງ. ເຄີຍເຫັນແຕ່ແຖວຊົນນະບົດ ບໍ່ເຄີຍເຫັນແຖວໃນເມືອງເນາະ. ເຂົ້າມາເບິ່ງແລ້ວກໍ ໂອ້ໂຫ ຮູ້ສຶກດີໃຈຫຼາຍ ເພາະວ່າມັນຈະເລີນເດ້ພີ່ນ້ອງ. ສຽງລົບກວນກໍຂໍໂທດຂໍອະໄພນຳເດີ ຄລິບນີ້ກໍໄດ້ເນາະ ມັນກໍຊິຍົວເຢຍຫັ້ນແຫຼະພີ່ນ້ອງ. ຮະ ພັດຜູ້ນີ້ເຫັນຕິເນາະ ຖ້າຢູ່ ນັ່ງຖ້າກັນໃນຄູ ໃນຄູເຂົາກໍບໍ່ໄດ້ໄປໃສເດ້ ເຂົາກໍອັນນັ້ນນັ່ງນຳຢູ່ເນາະ ເຂົານັ່ງເຝົ້າຢູ່. ຄັນຖ່າຍທາງຈັ່ງຊີ້ກໍມັກເບິ່ງ ມັກເບິ່ງເດ້ ເຮົາເອົາໄປປຽບທຽບ ມັກປຽບທຽບໄດ້ບໍ່ ມັນກໍອັນນີ້ດອກ ບ້ານເຮົາມັນບໍ່ແມ່ນຊິວຸ່ນວາຍເນາະ. ຂ້ອຍກໍລືມອັນນັ້ນຍານ ລືມດຽວຂາທາງ. ວ່າຕາຍ. Oh my God. Oh no. Come here, Fast Mermaid is here. Let me go. ຄາເຟຕົວນີ້ງາມເນາະ. ມັນຢາກຄ້າຍໆອອກສະໄຕແບບທາງເກົາຫຼີ ຍີ່ປຸ່ນພຸ້ນນະ ທາງຕ່າງປະເທດ. ເສື້ອເກີບບໍ່? ເສື້ອສູດແຖວໃດເດ ເສື້ອສູດ ເສື້ອສູດ ຊິໄປນຳແມ່ເຖົ້ານີ້ນະ ໄປງານນຳແມ່ເຖົ້າ. ເສື້ອສູດຫຍັງ? ເສື້ອສູດນີ້ນະ ແບບວ່າເຮົານຸ່ງໄປງານ ເຂົາຈັດແບບວ່າພວກອັນນັ້ນ ເຈົ້າຂອງແບຣນເຂົາລົງມານະ. ອັນນີ້ບໍ່? ເອີ ຕອນນັ້ນອັນນີ້ແມ່ນບໍ່? ເຂົາໄປຊື້ອັນນີ້ແລ້ວ. ເອ ລົດຄັນນີ້ ເຂົາວ່າຊິເຂົ້າຕາຍ ເຂົາມາແກະເສື້ອໃຫ້ລະ ບໍ່ໄດ້ເຂົ້າຊ້ຳ. ໂອ້ ອັນນີ້ກໍໄດ້ນະ ເພາະວ່າຂ້ອຍຊິຊື້ເອົາແຕ່ເກີບ ເພາະວ່າຂ້ອຍສັ່ງອັນນັ້ນນະ ເສື້ອນະ ຂ້ອຍສັ່ງ. ເສື້ອກໍຄືເກົ່າເທົ່ານັ້ນນະ. ມີອີກບໍ່ໄດ້ຄູ່ສ່ຳຕີນຂ້ອຍ. ມີດອກ ງາມເລີຍລົດຕົວນີ້ເນາະ. ເອີ ມັນແບບ ມັນຈະອອກສະໄຕເທ່ໆ. ລົດໄຟຟ້າຕາຍ ອັນສ່ຳນີ້ພໍດີຕາຍ. ບໍ່ມີເງິນດອກ ເບິ່ງແດ່ລະສາວ ເຄື່ອງຫານີ້ມີແຕ່ງາມໆ ແຕ່ຜູ້ໃດມັກເຄື່ອງແຟຊັ່ນ. ຈອດເມື່ອກີ້ນີ້ ຜູ້ທີ່ມາຈອດຕາຍ ໂດຍ ຄັນແມ່ນຢູ່ໃສ ໃສ ແຄ່ນ້ອຍຊິຟ້າຂີ່ມາຊື້ເດີ ກ່ອນຫາໝ່ອງຈອດລົດກ່ອນ ໄດ້ ໄດ້ ພາສະຕາຍໄປຊື້ເກີບກ່ອນ ຢ່າກິນຫຼາຍ ເປັນຫຍັງກະແດມ ແມ່ບໍ່ຢາກໃຫ້ກິນປານໃດກະແດມ ໄດ້ ເພາະວ່າອາກາດມັນເຢັນແລ້ວ ແມ່ບໍ່ຢາກໃຫ້ກິນກະແດມລູກ. ຕອນນີ້ກໍມາເລືອກຊື້ເຄື່ອງເນາະ ນີ້ ໂອ້ ເຂົາເຄີຍເຂົ້າມາຢູ່ແຖວນີ້ ປ້າດ ເສື້ອຜ້າກໍມີແຕ່ໂຕງາມໆ ພີ່ນ້ອງ ເຄີຍເຂົ້າມາຢູ່ແຖວນີ້.